ຮອດແລ້ວ ຮອດແລ້ວ ຮອດແລ້ວ. ໂອ້ ມາ ດຽວພາເຂົ້າໄປຍ່າງເລາະຖ້ຳ. ຄົນໃດເຮົາຊື້ປີ້ເຂົ້າມາແລ້ວ ເຂົ້າສູ່ຖ້ຳປູຄຳນີ້. ຍິນດີຕ້ອນຮັບທຸກທ່ານເຂົ້າສູ່ຖ້ຳປູຄຳ. ໄປ. ມີໂຄມໃຫ້ເຊົ່າອະ ເພິ່ນມີໂຄມໃຫ້ເຊົ່າເຂົ້າໄປເດີ້ນີ້ ເຫັນບໍ່? ຂຶ້ນໄປຖ້ຳໄດ້ບັດນີ້. ຖ້າເພິ່ນວ່າຖ້າເຂົ້າໄປເລິກເຮົາກໍໄດ້ເຊົ່າໄຟສາຍຫັ້ນ ຖ້າເຂົ້າໄປບໍ່ເລິກກໍບໍ່ເອົາໄຟສາຍກໍໄດ້ ເພາະວ່າໃນຖ້ຳມືດເດ້. ເພາະວ່າໄປຮອດ ໄປ ຂຶ້ນໄປເທິງພຸ້ນນະ ຢູ່ເທິງພຸ້ນນະຖ້ຳ. ປວດຂາ. ເຄື່ອງເມືອກໍຢຸດພັກຜ່ອນກ່ອນ ຕ່າງອອກກຳລັງກາຍໄປ. ແຕ່ວ່າຊ່ວງນີ້ຍາມຝົນແດ່ ທາງອາດຈະປຽກ ກະຕ້ອງລະມັດລະວັງໜ້ອຍໜຶ່ງ. ໝົດ ຂຶ້ນມາ ຂຶ້ນມາ. ງາມບໍ່? ຢ່າຟ້າວ ຢ່າຟ້າວ ຖ້າເອົາຂອງກ່ອນ. ໄປ ຂຶ້ນມາ ຂຶ້ນມາ. ໂອ້ຍ ໂອ້ຍ ເດີນລົງມັນຍ້ອນຍາກເລີຍ. ເອົາ ໂອ້ ດຽວຈະຖ່າຍເປັນວັກເປັນວັກໃຫ້ເບິ່ງ. ເຂົາຈະມາງົມຖ່າຍແຕ່ໂທລະສັບກໍບໍ່ໄດ້ເດ້ ອັນຕະລາຍ ຕ້ອງເອົາເປັນຊັອດເປັນຊັອດໄປ. ໂອ້ ຂຶ້ນໄປເທິງພຸ້ນ ສູງບ່ອນເບິ່ງພຸ້ນ. ຂຶ້ນມາກໍມີບ່ອນໃຫ້ພັກຢູ່ ຄົນອາຍຸສູງກໍແບບຂາບໍ່ຄ່ອຍດີກໍບໍ່ເໝາະເນາະ ຊິຂຶ້ນມາທາງນີ້ ເພາະວ່າຈະຊັນຈະສູງເນາະ. ສຸຂະພາບບໍ່ດີກໍບໍ່ຄວນຂຶ້ນມາເນາະ ເພາະມັນສູງອັນຕະລາຍເດ້. ຍັງບໍ່ຮອດເລີຍນີ້ ພັກຜ່ອນກ່ອນ. ໂອ້ ສູງວະ ສູງຄັກວະ. ໂອ້ ຍັງອີກໜ້ອຍໜຶ່ງຮອດແລ້ວ ຍັງອີກໜ້ອຍໜຶ່ງຮອດແລ້ວ. ໄປ ຂຶ້ນໄປອີກ. ເອົາ ຮອດແລ້ວ ຮອດແລ້ວ ຮອດແລ້ວ. ໂອ້ ຂາບໍ່ດີ. So slowly, slowly. Yeah, yeah. ລືມແຕ່ວ່າ ປ້າ ລົດເຖືອລົງເລີຍປູ ປ້າ ລົດ ຮອດແລ້ວ ຮອດແລ້ວ ຮອດແລ້ວ. ໂອ້ ມີນ້ຳ ຮູ້ແລ້ວ ຢ່າບໍ່ ຢ່າມາແປະ ມີນ້ຳຫີນຍ້ອຍ. ໄປ ເຂົ້າໄປ. ໂອ້ ບໍ່ໄດ້ເອົາໂຄມເຂົ້າມາ ມືດຄືເພິ່ນວ່າອີ່ຫຼີເດ້ນີ້. ອັນຕະລາຍ ມັນມືດໂພດ. ນີ້ ມັນໄດ້ເກືອບອອກມາ ໄດ້ເກືອບອອກມາ. ເຂົາຢູ່ແຖວ ຢູ່ປະມານນີ້ນີ້ ຖືວ່າໄດ້ຢູ່. ນັ່ງ ນັ່ງຖ້າເດີ. ຖ້າເຂົ້າໄປເລິກກວ່ານີ້ແມ່ນຕ້ອງໄດ້ໃຊ້ໂຄມ ຫຼືວ່າໄຟສາຍຫັ້ນແຫຼະ. ພໍມາໃນກໍໄດ້ ແລ້ວກໍພໍເພິ່ນ ເອົາເພື່ອເຂົາເຈົ້າຍ່າງຂຶ້ນມາເດ້ ເຈົ້າຢູ່ຊິໂອ້ຫາມເດ້. ເອີຍ ມາ ພໍ່ມາພີ້ ເຂົ້າໄປເບິ່ງຈຸດນີ້ ຄືມີທູບມີທຽນເພິ່ນເອົາມາໄຫວ້ຢູ່. ເດີ ຂໍຖ່າຍ. ໂອ້ ທາງນັ້ນພຸ້ນ ເຫັນບໍ່ ເຫັນບໍ່ພຸ້ນ ເຂົ້າໄປພຸ້ນ ໄປໃນພຸ້ນ ມືດອີ່ຫຼີ. ຕ້ອງໄດ້ໃຊ້ໂຄມ. ດຽວມາເບິ່ງຢູ່ຈຸດນີ້ ພຸ້ນ ເຫັນບໍ່? ໂອ້ ໂອ້ ມີຮູບ ມີພະເພິ່ນເອົາໄວ້ຢູ່ ຜູ້ຄົນກໍມາກາບໄຫວ້. ເອົາ ເບິ່ງບັນຍາກາດໃນຖ້ຳນຳກັນ. ນີ້ເປັນຫີນຍ້ອຍ ຫີນນັ້ນ ບໍ່ໄດ້ເອົາໄຟສາຍເຂົ້າມານຳ. ບໍ່ໄດ້ຍິນສຽງນ້ຳຍ້ອຍ ນ້ຳຍ້ອຍຈາກຫີນຢູ່ເທິງພຸ້ນ. ເສຍດາຍ ບ່າວນ້ອຍບໍ່ໄດ້ເອົາໄຟສາຍມານຳ ກໍເລີຍບໍ່ໄດ້ ຖ່າຍເບິ່ງແຍງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ແຕ່ໝ່ອງນີ້ ແຈ້ງຢູ່ ນີ້ ທາງນັ້ນປາກຖ້ຳ ປາກຖ້ຳ ປາກຖ້ຳໝ່ອງນັ້ນ ກໍເລີຍວ່າໝ່ອງນີ້ຊິແຈ້ງແດ່ ບໍ່ໄດ້ເຂົ້າໄປໃນຫຼາຍ. ປິດໄຟ ປິດແຟລຊກ່ອນລູກ. ນີ້ ຫຼາຍມັນ ຕ່າງປະເທດເພິ່ນມັກປີນຢູ່ນີ້ ເພິ່ນກໍເອົາໄຟສາຍນ້ອຍໆ ແມ່ນໃຜ? ມີໄຟສາຍເດ້ ເຂົາບໍ່ມີໄຟສາຍ. ຫີນງອກຫີນຍ້ອຍ ນ້ຳກໍໄຫຼລົງມາປອກແປກປອກແປກຢູ່. ທາງໝ່ອງເຂົ້າມາໝ່ອງນັ້ນຊິມືດ ທາງເຂົ້າມາໝ່ອງນັ້ນ. ຖ້າຜູ້ໃດໄດ້ມາທາງນີ້ກໍແມ່ນເອົາໄຟສາຍນ້ອຍໆມານຳ ແຕ່ວ່າຢູ່ນີ້ກໍມີ ເພິ່ນມີໃຫ້ເຊົ່າໄຟສາຍ. ເຮົາກໍເອົາໄຟໂຄມນ້ອຍໆມານຳກໍດີເລີຍລະ. ມີຕູ້ບໍລິຈາກ ຜູ້ຄົນກໍເອົາດອກໄມ້ທູບທຽນມາກາບໄຫວ້ຄືເກົ່າແຫຼະເນາະ ຕາມສາສະໜາພຸດເຮົາ ກາບໄຫວ້. ມີພະນອນຢູ່ນີ້ ໜ້າຈະເປັນເອງ ຫີນທຳມະຊາດເດ້. ໂອ້ ຢູ່ລຸ່ມພຸ້ນ ຢູ່ລຸ່ມ ນ້ຳຈະໄຫຼລົງໄປລຸ່ມພຸ້ນ ຈະເປັນຜົງຢູ່ລຸ່ມພຸ້ນ. ຈະໄປໃກ້ແລ້ວລຸງເອີຍ ໜ້າມື່ນແລ້ວ. ທາງນັ້ນນັ້ນ ໜ້າຈະແມ່ນຮອຍຄົນປີນໄປ ປີນຂຶ້ນໄປເທິງ ເຂົ້າໄປໃນພຸ້ນ. ໜ້າຈະມີຫຼາຍທາງເຂົ້າໄປແບບໃນຖ້ຳເລິກໆຢູ່. ລຸງ ມັນຊິມື່ນ ຢ່າລົງໄປ. ໂອ້ ບ່າວນ້ອຍສາວລຸງກໍຍັງບໍ່ເຄີຍມາຈັກເທື່ອນີ້ ຄັ້ງແລກເດ້ນີ້. ໄດ້ມາແລ້ວກໍຕ້ອງເຂົ້າມານະ ສູງແດ່ໜ້ອຍໜຶ່ງກໍຕ້ອງມາໃຫ້ຮອດ ຢາກຮູ້ຢາກເຫັນເນາະ. ທີ່ມັນໄຫຼຕົກລົງມາ ຈະເຂົ້າມາຮ່ອງນີ້ ວ່າມັນເຮັດເອົາເນາະ ຮ່ອງນ້ອຍໆນີ້. ອອກໄປສອງ. ໂອ້ ລົງໄປລົງພຸ້ນ ຄືວ່ານ້ຳໄຫຼລົງມາລວມກັນຢູ່ລຸ່ມພຸ້ນ. ເລິກເຕີບ. ຕົວແສງທາງນີ້ນີ້ ໜ້າຈະເຂົ້າໄດ້ ເຂົ້າໄດ້ສອງທາງ ຢູ່ໃກ້ໆກັນ ມີແສງສ່ອງມານີ້ ເຂົ້າໄດ້ສອງທາງ. ແຕ່ສ່ວນຫຼາຍຄົນຈະເຂົ້າຂ້າງນັ້ນ ຂ້າງເມືອງນັ້ນ. ຄວາມສູງ ສູງສ່ຳນີ້ເລີຍ. ມາເທິງນີ້ບໍ່ເຫັນ ວິວທາງລຸ່ມນີ້ບໍ່ເຫັນ ເພາະວ່າງ່າໄມ້ຕົ້ນໄມ້ບັງ ຕົ້ນໄມ້ໃຫຍ່ບັງຢູ່. ເມື່ອຍ ເມື່ອຍຫຼາຍ ແຕ່ກໍຄຸ້ມຄ່າ ບໍ່ໄດ້ມາຈັກເທື່ອ ແມ່ນ ຄັ້ງແລກ ໄດ້ມາເບິ່ງມາເຫັນ. ມາແລ້ວກໍໃຫ້ມັນຮອດເຖິງບ່ອນເລີຍ ລຸຍຢ່າງດຽວ. ນີ້ຢູ່ປາກຖ້ຳເດ້ ປາກຖ້ຳມັນເຂົ້າໄປນີ້ ຕ້ອງໄດ້ພັກຜ່ອນກ່ອນ ກ່ອນລົງ ພັກຜ່ອນກ່ອນ ເມື່ອຍ. ໂອ້ ເຂົ້າໄປໃນຖ້ຳ ເມື່ອຍ ເມື່ອຍ. ຖ່າຍແຕ່ທາງຕອນຂຶ້ນເດີ ຖ່າຍແຕ່ຕອນຂຶ້ນ ຕອນລົງນີ້ຄືຊິຖ່າຍບໍ່ໄດ້ແລ້ວ ຕ້ອງໄດ້ຈັບຮາວຂ້າງລົງ ພີ່ນ້ອງເອີຍ. ຕ້ອງໄດ້ຈັບຮາວລົງເດ້ ບໍ່ຊັ້ນອັນຕະລາຍ ເພາະຂາລົງນີ້ຈະຊັນຫຼາຍເດ້ ເຫັນບໍ່? ຂາລົງກັບຂາຂຶ້ນອັນຕະລາຍຄືກັນ. ເອົາ ບັດນີ້ຊິລົງໄປແລ້ວພີ່ນ້ອງເອີຍ ບໍ່ໄດ້ຖ່າຍໃຫ້ເບິ່ງເດີຕອນລົງເດີ ຕ້ອງໄດ້ລະມັດລະວັງແດ່ ຢ້ານມື່ນນຳເນາະ. ໄປ ລົງໄປບັດນີ້ ພຸ້ນ ສາວລຸງລົງໄປຮອດພຸ້ນລະ ດຽວບ່າວນ້ອຍນຳລົງໄປແລ້ວບັດນີ້. ໄປແລ້ວພີ່ນ້ອງເອີຍ ຊິລົງແລ້ວບັດນີ້ ເມື່ອຍ ເມື່ອຍແລ້ວ ຫຼາຍບ່ອນທ່ຽວຢູ່ ມາໝ່ອງນີ້ກໍເມື່ອຍລະ. ເອົາ ສຸດທ້າຍນີ້ບ່າວນ້ອຍສາວລຸງກໍຂໍຂອບໃຈເບິດສູ່ສູ່ຄົນທີ່ເຂົ້າມາຮັບຊົມ ແລະ ໃຫ້ກຳລັງໃຈບ່າວນ້ອຍສາວລຸງດ້ວຍດີສະເໝີມາເນາະ. ດຽວລໍຊົມຄລິບຕໍ່ໄປເດີ ວ່າບ່າວນ້ອຍສາວລຸງຊິພາໄປ ລຸຍໃສຕໍ່ອີກ ແມ່ນ ງາມຫຼືບໍ່ງາມ. ເອົາ ໄວ້ພໍ້ກັນຄລິບໜ້າ ບາຍບາຍ.